大家好 ສະບາຍດີໝົດທຸກຄົນເນາະ. ມື້ນີ້ກໍມາພົບກັບສ່ຽວອ້າຍເຄີທັງ ຈະມາຮຽນ HSK 3 ຕໍ່ເນາະ ແລ້ວກໍ 12 ຄຳສັບ ແລ້ວກໍແຕ່ງປະໂຫຍກພ້ອມ. ເປັນແນວໃດກໍຮຽນພ້ອມໆກັນເລີຍ. ໜຶ່ງ 啤酒 啤酒 ເບຍ. ຕົວຢ່າງ 这种啤酒真难喝 这种啤酒真难喝 ເບຍຊະນິດນີ້ລົດຊາດບໍ່ຄ່ອຍແຊບເນາະ ຫຼືວ່າເບຍຊະນິດນີ້ ຫຼືວ່າເບຍນີ້ບໍ່ຄ່ອຍແຊບປານໃດ. 这种啤酒真难喝 ສອງ 葡萄 葡萄 ໝາກອະງຸ່ນ. ຕົວຢ່າງ 葡萄快熟了 得上进准备收摘了 葡萄快熟了 得上进准备收摘了 ແປວ່າ ໝາກອະງຸ່ນໃກ້ຈະສຸກແລ້ວ ເຖິງເວລາທີ່ເຮົາຈະໄດ້ກະກຽມເກັບເນາະ ຫຼືວ່າໝາກອະງຸ່ນໃກ້ຈະສຸກແລ້ວ ຮອດເວລາທີ່ເຮົາຈະເກັບກ່ຽວແລ້ວ. 葡萄快熟了 得上进准备收摘了 ສາມ 普通话 普通话 ພາສາກາງ. ຕົວຢ່າງ 你跟他们说方言还是普通话 你跟他们说方言还是普通话 ເຈົ້າເວົ້າພາສາທ້ອງຖິ່ນ ຫຼື ພາສາກາງນຳເຂົາເຈົ້າບໍ? ຫຼືວ່າ ເຈົ້າເວົ້າພາສາທ້ອງຖິ່ນ ຫຼືວ່າພາສາກາງນຳເຂົາເຈົ້າບໍ? 你跟他们说方言还是普通话 ສີ່ 骑 骑 ຂີ່. ຕົວຢ່າງ 路远也不要紧 我们可以骑车去 路远也不要紧 我们可以骑车去 ແປວ່າ ທາງໄກກະບໍ່ສຳຄັນ ພວກເຮົາສາມາດຂີ່ລົດໄປໄດ້ ຫຼືວ່າທາງນີ້ໄກກໍບໍ່ເປັນຫຍັງເນາະ ພວກເຮົາກໍສາມາດຂີ່ລົດໄປໄດ້ເນາະ. 路远也不要紧 我们可以骑车去 ຫ້າ 其实 其实 ທີ່ຈິງແລ້ວ. ຕົວຢ່າງ 你以为他傻 其实他并不傻 你以为他傻 其实他并不傻 ແປວ່າ ເຈົ້າຄິດວ່າລາວໂງ່ເນາະ ທີ່ຈິງແລ້ວລາວບໍ່ໄດ້ໂງ່ ຫຼືວ່າເຈົ້າຄິດວ່າລາວເປັນຄົນຈ້າເນາະ ແຕ່ວ່າລາວບໍ່ໄດ້ຈ້າເນາະ. 你以为他傻 其实他并不傻 ຫົກ 其他 其他 ອັນອື່ນ. ຕົວຢ່າງ 我同意老王的建议 没有其他意见 我同意老王的建议 没有其他意见 ແປວ່າ ຂ້ອຍເຫັນດີຄຳແນະນຳຂອງລາວຫວ່າງ ບໍ່ມີຄຳຄິດເຫັນອື່ນ ຫຼືວ່າຂ້ອຍເຫັນດີຄຳແນະນຳຂອງລາວ ແລ້ວກໍບໍ່ມີຄຳຄິດເຫັນ ເຫັນອື່ນອີກເນາະ. 我同意老王的建议，没有其他意见。 ເຈັດ 奇怪 奇怪 ແປກໃຈ. ຕົວຢ່າງ 我奇怪他怎么不来。我奇怪他怎么不来。 ແປວ່າ ຂ້ອຍແປກໃຈວ່າເປັນຫຍັງລາວບໍ່ມາ. ແປວ່າ ຂ້ອຍແປກໃຈວ່າເປັນຫຍັງລາວຈຶ່ງບໍ່ມາ. 我奇怪他怎么不来。 ແປດ 清楚 清楚 ຊັດເຈນ. ຕົວຢ່າງ 我真不清楚他为什么这样做。我真不清楚他为什么这样做。 ຂ້ອຍບໍ່ເຂົ້າໃຈວ່າເປັນຫຍັງລາວຈຶ່ງເຮັດແບບນີ້ ຫຼືວ່າຂ້ອຍບໍ່ເຂົ້າໃຈວ່າເປັນຫຍັງລາວຈຶ່ງເຮັດເນາະ ຈຶ່ງເຮັດແບບນີ້. 我真不清楚他为什么这样做。 ເກົ້າ 秋 秋 ລະດູໃບໄມ້ຫຼົ່ນ. ຕົວຢ່າງ 一日不见，如隔三秋。一日不见，如隔三秋。 ແປວ່າ ບໍ່ເຫັນກັນໜຶ່ງມື້ ຄ້າຍຄືບໍ່ເຫັນກັນ 3 ປີ ຫຼືວ່າເຮົາບໍ່ໄດ້ເຫັນກັນມື້ດຽວ ປຽບເໝືອນເຮົາບໍ່ໄດ້ເຫັນກັນຮອດ 3 ປີ. 一日不见，如隔三秋。 10 君子 君子 ກະໂປງ. ຕົວຢ່າງ 他的裙子非常合体。他的裙子非常合体。 ແປວ່າ ເຄື່ອງນຸ່ງຂອງລາວພໍດີເໝາະຢ່າງສົມບູນແບບ ຫຼືວ່າເຄື່ອງນຸ່ງຂອງລາວນີ້ພໍດີຫຸ່ນລາວເລີຍເປະເນາະ ພໍດີງາມ ສົມບູນແບບເນາະ. 他的裙子非常合体。 11 然后 然后 ຫຼັງຈາກນັ້ນ. ຕົວຢ່າງ 我们先研究一下，然后再决定。我们先研究一下，然后再决定。 ພວກເຮົາຈະພິຈາລະນາເບິ່ງກ່ອນ, ຫຼັງຈາກນັ້ນຈະໃຫ້ຄຳຕອບ ຫຼືວ່າພວກເຮົາຈະພິຈາລະນາ ຫຼືວ່າຈະເບິ່ງກ່ອນເດີ້, ຫຼັງຈາກນັ້ນຈະໃຫ້ຄຳຕອບ. 我们先研究一下，然后再决定。 12 热情 热情 ກະຕືລືລົ້ນ. ຕົວຢ່າງ 谢谢你们的热情招待。谢谢你们的热情招待。 ແປວ່າ ຂອບໃຈສຳລັບການຕ້ອນຮັບຢ່າງອົບອຸ່ນຂອງພວກເຈົ້າເນາະ ຫຼືວ່າຂອບໃຈທີ່ພວກທ່ານນັ້ນໄດ້ຕ້ອນຮັບນະ ຢ່າງມີຄວາມອົບອຸ່ນນະ ອົບອຸ່ນ. 谢谢你们的热情招待。 ມື້ນີ້ເຮົາກໍຮຽນໝົດພຽງເທົ່ານີ້ເນາະ ເຈີກັນໃນຄລິບໜ້າ. ສຳລັບມື້ນີ້ລາໄປກ່ອນ 再见。